ພິທີວາງສິລາລຶກການກໍ່ສ້າງອາຄານຕ້ອນຮັບຄົນເຈັບເພີ່ມຕື່ມຂອງໂຮງໝໍແຂວງຈຳປາສັກ ໄດ້ມີຂຶ້ນໃນຕອນບ່າຍຂອງວັນທີ 17 ມິຖຸນາ 2019 ທີ່ໂຮງໝໍແຂວງຈຳປາສັກ ໂດຍການເຂົ້າຮ່ວມຂອງທ່ານ ບົວລິນ ວົງພະຈັນ ຮອງເຈົ້າແຂວງຈຳປາສັກ, ທ່ານ ສຸລິວັນ ສະຫວັດທະສິນ ເຈົ້ານະຄອນປາກເຊ, ພະອາຈານ ສຸວັນ ຈັນທະລາດ ປະທານອົງການພະພຸດທະສາສະໜາສຳພັນລາວແຂວງຈຳປາສັກ, ມີຄະນະອຳນວຍການໂຮງໝໍແຂວງຈຳປາສັກ ຕະຫຼອດຮອດພະນັກງານແພດໝໍເຂົ້າຮ່ວມ. ໃນພິທີ ພະອາຈານ ສຸວັນ ຈັນທະລາດ ປະທານອົງການພະພຸດທະສາສະໜາສຳພັນລາວແຂວງຈຳປາສັກ ກໍໄດ້ຈູດທຽນໄຊ ເພື່ອເປັນສິລິມົງຄຸນໃຫ້ແກ່ການວາງສິລາລຶກກໍ່ສ້າງອາຄານຕ້ອນຮັບຄົນເຈັບເພີ່ມຕື່ມຂອງໂຮງໝໍແຂວງຈຳປາສັກ, ໄດ້ມີການໄຫວ້ພະ ຮັບສິນ ຢາດນ້ຳ ເພື່ອອຸທິດບຸນກຸສົນ ດ້ວຍພະສົງຈຳນວນເກົ້າອົງ, ສູດຖອດ ວາງສິລາລຶກຝັງຄຳຝັງເງິນຂອງອາຄານຈຳນວນສີ່ຈຸດ, ເຊິ່ງອາຄານດັ່ງກ່າວເປັນອາຄານສອງຊັ້ນ. ສ່ວນທຶນຮອນຂອງການກໍ່ສ້າງອາຄານຫຼັງນີ້ ພະອາຈານ ສຸວັນ ຈັນທະລາດ ປະທານອົງການພະພຸດທະສາສະໜາສຳພັນລາວແຂວງຈຳປາສັກ ໃນນາມຜູ້ທີ່ລະດົມທຶນຈາກສັງຄົມ ແລະ ສິດສານຸສິດ ໃນການຊ່ວຍເຫຼືອ ໄດ້ໃຫ້ສຳພາດຕໍ່ທີມງານຂ່າວຂອງພວກເຮົາວ່າ. ເນື່ອງໃນໂອກາດມື້ນີ້ ອາດຕະມາໃນນາມຕາງໜ້າພະສົງແຂວງຈຳປາສັກ ໄດ້ມີຄວາມຮູ້ສຶກ ແລະ ກະມີຄວາມເປັນຫ່ວງຕໍ່ສຸຂະພາບຂອງພໍ່ແມ່ອອກຕົນຍາດໂຍມລູກຫຼານ ທີ່ໄດ້ມາເຫັນສະພາບລວມໃນອາຄານ ແລະ ໂຮງໝໍແຂວງຈຳປາສັກແຫ່ງນີ້ ຖືວ່າຢູ່ໃນປັດຈຸບັນນີ້ມີລູກມີຫຼານ ມີຍາດມີໂຍມ ໄດ້ໄຂ້ຍຸງລາຍ ແລະ ກະພະຍາດອື່ນໆ ຢູ່ໃນໂຮງໝໍແຫ່ງນີ້ ຈົນເກືອບວ່າຢາກລົ້ນໂຮງໝໍ. ສະນັ້ນທີ່ມີຄວາມຈຳເປັນໃນການຮອງຮັບໃຫ້ແກ່ການພັກເຊົາລູກຫຼານຜູ້ທີ່ເຈັບໄຂ້ໄດ້ໜາວດັ່ງກ່າວນັ້ນ ບໍ່ພຽງພໍກັບຄວາມຮຽກຮ້ອງຕ້ອງການແກ່ລູກແກ່ຫຼານ. ສະນັ້ນຄະນະກຳມະການເຫັນຄວາມຈຳເປັນ ຈຶ່ງໄດ້ຮຽກຮ້ອງ ແລະ ກະລະດົມທຶນຈາກພໍ່ແມ່ອອກຕົນຍາດໂຍມລູກຫຼານ ທັງທີ່ໃກ້ ແລະ ທາງໄກ. ຂໍໃຫ້ອອກຕົນຍາດໂຍມພໍ່ແມ່ ທັງທີ່ໃກ້ ແລະ ທາງໄກ ຈົ່ງໄດ້ໃຫ້ຄວາມຮ່ວມໄມ້ຮ່ວມມື ແລະ ປະກອບສ່ວນເຂົ້າໃນການກໍ່ສ້າງອາຄານຮອງຮັບດັ່ງກ່າວນີ້ໃຫ້ສຳເລັດເສັດສິ້ນໄປດ້ວຍດີ. ສະນັ້ນ ອາດຕະມາໃນນາມຕາງໜ້າພະສົງ ຈຶ່ງຂໍຮຽກຮ້ອງ ແລະ ຂໍແຜ່ສັດທານຳພໍ່ແມ່ອອກຕົນຍາດໂຍມ ຈົ່ງໄດ້ປະກອບສ່ວນຮ່ວມເຂົ້າໃນການກໍ່ສ້າງອາຄານຮອງຮັບໃຫ້ແກ່ລູກຫຼານຜູ້ທີ່ໄດ້ປະສົບຄວາມບໍ່ສະບາຍ ເປັນຕົ້ນກໍແມ່ນໄຂ້ຍຸງລາຍໃນຍຸກປັດຈຸບັນ ແລະ ໃນປັດຈຸບັນນີ້. ປັດຈຸບັນນີ້ໃນອາຄານໂຮງໝໍດັ່ງກ່າວນີ້ ມີຈຳນວນຄົນທີ່ນອນພັກໄຂ້ໃນປັດຈຸບັນ 400 ປາຍ ເກືອບ 500 ບໍ່ຂາດ. ຖືວ່າເປັນຕົວເລກທີ່ສູງ ຖ້າທຽບໃສ່ໃນປີຜ່ານໆມາ. ສະນັ້ນ ຕົວເລກດັ່ງກ່າວນີ້ກໍນອນຢູ່ໃນ 400 ກວ່າ ບໍ່ທັນໄດ້ຫຼຸດລົງ. ສະນັ້ນ ມາເບິ່ງສະພາບລວມໃນການພັກເຊົາຂອງອອກຕົນຍາດໂຍມລູກຫຼານ ຢູ່ໃນອາຄານໂຮງໝໍດັ່ງກ່າວນີ້ ຖືວ່າມີຄວາມຈຳເປັນທີ່ສຸດ. ສະນັ້ນ ຈຶ່ງຂໍຮຽກຮ້ອງອີກເທື່ອໜຶ່ງ ໄປເຖິງພໍ່ແມ່ອອກຕົນຍາດໂຍມ ພະສົງສາມະເນນ, ອຳນາດການປົກຄອງ, ພໍ່ແມ່ເຖົ້າແກ່, ພໍ່ຄ້າຊາວຂາຍ, ຫ້າງຮ້ານ, ບໍລິສັດຕ່າງໆ ຈົ່ງໄດ້ປະກອບສ່ວນຮ່ວມເຂົ້າໃນການກໍ່ສ້າງອາຄານດັ່ງກ່າວນີ້ໃຫ້ສຳເລັດລຸລ່ວງໄປດ້ວຍດີ ແລະ ໂດຍໄວທີ່ສຸດ. ສະນັ້ນກໍຂໍສະແດງຄວາມຂອບອົກຂອບໃຈນຳຫຼາຍໆ. ສຳລັບການກໍ່ສ້າງອາຄານຕ້ອນຮັບຄົນເຈັບເພີ່ມຕື່ມຂອງໂຮງໝໍແຂວງຈຳປາສັກ ແມ່ນເພື່ອເປັນການຂະຫຍາຍການຮອງຮັບການປິ່ນປົວ, ເນື່ອງຈາກໃນແຕ່ລະວັນໄດ້ມີການຮັບຄົນເຈັບປ່ວຍເຂົ້າມາຊົມໃຊ້ບໍລິການຂອງໂຮງໝໍເປັນຈຳນວນຫຼວງຫຼາຍ ແລະ ເຮັດໃຫ້ສະຖານທີ່ຮອງຮັບຄົນເຈັບບໍ່ພຽງພໍ. ດັ່ງນັ້ນ, ຄະນະພັກ, ຄະນະອຳນວຍການໂຮງໝໍແຂວງຈຳປາສັກ ຈຶ່ງໄດ້ມີການປຶກສາຫາລືເພື່ອຊອກຫາວິທີທາງແກ້ໄຂບັນຫາດັ່ງກ່າວຢ່າງທັນການ, ໂດຍໄດ້ມີການຕົກລົງເຫັນດີກໍ່ສ້າງອາຄານຕ້ອນຮັບຄົນເຈັບເພີ່ມຕື່ມໃນພື້ນທີ່ວ່າງພາຍໃນໂຮງໝໍ. ສຳລັບການກໍ່ສ້າງອາຄານຕ້ອນຮັບຄົນເຈັບເພີ່ມຕື່ມໃນຄັ້ງນີ້, ທ່ານ ດຣ. ຄຳສິງ ແກ້ວທອງກຸ ຜູ້ອຳນວຍການໂຮງໝໍແຂວງຈຳປາສັກ ໄດ້ໃຫ້ສຳພາດກ່ຽວກັບການກໍ່ສ້າງອາຄານຫຼັງນີ້ວ່າ. ສຳລັບຈຸດປະສົງໃນການຕໍ່ເຕີມຕຶກຄັ້ງນີ້ນີ້ ກໍແມ່ນວ່າເພື່ອຮອງຮັບຄົນເຈັບທີ່ເຂົ້າມານອນໂຮງໝໍ, ເຊິ່ງປັດຈຸບັນນີ້ກໍເຫັນວ່າຈຳນວນຄົນເຈັບເພີ່ມຂຶ້ນຢ່າງຕໍ່ເນື່ອງ ແລະ ສະຖານທີ່ຂອງພວກເຮົາກໍບໍ່ພຽງພໍ. ແລະ ສຳລັບການກໍ່ສ້າງຕໍ່ເຕີມຫຼັງນີ້ຂຶ້ນນີ້ ແມ່ນໄດ້ຈາກການເຕົ້າລວມທຶນ ສ່ວນໜຶ່ງແມ່ນທາງລັດຖະບານທີ່ເພິ່ນໄດ້ມອບໃຫ້ແກ່ໂຮງໝໍ ເນື່ອງໃນໂອກາດທີ່ເພິ່ນໄດ້ມາຢ້ຽມຢາມປີກາຍນີ້ ເພິ່ນໄດ້ມອບເງິນໃຫ້ຢູ່ 50 ລ້ານ ແລະ ອີກສ່ວນໜຶ່ງແມ່ນທາງອົງການພຸດທະສາສະໜາສຳພັນລາວ ໂດຍສະເພາະກໍແມ່ນທາງພະອາຈານ ຄຳພັກ ພົມມະໄຊ ເພິ່ນກໍໄດ້ມອບໃຫ້ທາງໂຮງໝໍ 65 ລ້ານ ແລະ ນອກຈາກນັ້ນກໍຍັງມີບຸກຄົນຈຳນວນໜຶ່ງ ເຊິ່ງມາຮອດປັດຈຸບັນນີ້ ພວກເຮົາກໍມີທຶນຢູ່ 150 ກວ່າລ້ານ ເພື່ອມາປຸກສ້າງຕໍ່ເຕີມ ເຮັດໃຫ້ບ່ອນຢູ່ບ່ອນເຊົາຂອງພີ່ນ້ອງຄົນເຈັບ ຫຼືວ່າຄົນເຈັບທີ່ເຂົ້າມາປິ່ນປົວ ແລະ ໄດ້ມີບ່ອນພັກບ່ອນເຊົາ. ໂດຍລວມແລ້ວສຳລັບຕຶກນີ້ຄາດຄະເນກໍຈະເຮັດເປັນສອງຊັ້ນ ເຊິ່ງມີມູນຄ່າສູງເຖິງ 480 ລ້ານ. ແຕ່ໄລຍະທຳອິດນີ້ ພວກຂ້າພະເຈົ້າຄາດຄະເນວ່າຈະແກ້ໄຂຢູ່ໃນຊັ້ນທີໜຶ່ງນີ້ກ່ອນເນາະ ໂດຍວ່າຈ້າງບໍລິສັດທີ່ເພິ່ນຮັບເໝົາໃນການກໍ່ສ້າງໃຫ້ເພິ່ນລົງທຶນກ່ອນ ເພາະພວກເຮົາກໍມີທຶນຮອນຫັ້ນບໍ່ທັນໄດ້ພຽງພໍ ເພື່ອເຮັດແນວໃດແກ້ໄຂສະພາບທີ່ຄົນເຈັບອັ່ງອໍຫຼາຍປັດຈຸບັນນີ້ແຫຼະ. ຄວາມຈິງແລ້ວແຕ່ລະມື້ນີ້ຄົນເຈັບທີ່ເຂົ້າມາໂຮງໝໍຂອງພວກເຮົານີ້ກໍຫຼາຍ ຢູ່ໃນອັນດັບ 450 ຫາ 500 ກໍລະນີຕໍ່ວັນ, ເຊິ່ງໃນຄວາມເປັນຈິງແລ້ວ ຕຽງທີ່ບັນຈຸຢູ່ໃນຫ້ອງນັ້ນກໍມີພຽງແຕ່ຮອງຮັບໄດ້ 250. ສະນັ້ນມັນກໍມີຄວາມຈຳເປັນທີ່ຕ້ອງໄດ້ແກ້ໄຂສະພາບຄວາມອັ່ງອໍຂອງຄົນ